ພິດຈາກສົງຄາມ, ບໍລິສັດຄາເລັກ ຜູ້ຜະລິດຖົງຢາງອະນາໄມລາຍໃຫຍ່ທີ່ສຸດຂອງໂລກ ກຽມປັບຂຶ້ນລາຄາ 20 ຫາ 30%. ບໍລິສັດຄາເລັກຈາກປະເທດມາເລເຊຍ ເຊິ່ງເປັນຜູ້ຜະລິດຖົງຢາງອະນາໄມລາຍໃຫຍ່ທີ່ສຸດຂອງໂລກ ອອກມາເປີດເຜີຍວ່າ ອາດຈຳເປັນຕ້ອງໄດ້ປັບຂຶ້ນລາຄາສິນຄ້າປະມານ 20 ຫາ 30% ຈາກລາຄາເດີມ ແລະ ມີໂອກາດທີ່ຈະປັບເພີ່ມຂຶ້ນອີກ ຫາກສະຖານະການຄວາມຂັດແຍ່ງໃນຕາເວັນອອກກາງຍັງຍືດເຍື້ອ. ສາເຫດຫຼັກແມ່ນມາຈາກສົງຄາມອີຣານ ທີ່ສົ່ງຜົນກະທົບຕໍ່ຫ່ວງໂສ້ອຸປະທານທົ່ວໂລກ, ເຮັດໃຫ້ຕົ້ນທຶນວັດຖຸດິບ ແລະ ຄ່າຂົນສົ່ງເພີ່ມສູງຂຶ້ນຢ່າງຕໍ່ເນື່ອງ. ນອກຈາກນີ້, ວັດຖຸດິບສຳຄັນໃນການຜະລິດ ເຊັ່ນ ຢາງສັງເຄາະ, ໄນໄຕຣ ແລະ ວັດຖຸດິບບັນຈຸພັນຕ່າງໆ ແມ່ນພວມປະສົບກັບບັນຫາຂາດແຄນ ແລະ ມີລາຄາພຸ່ງສູງຂຶ້ນ. ຜູ້ບໍລິຫານຂອງຄາເລັກລະບຸວ່າ ສະຖານະການໃນປັດຈຸບັນແມ່ນມີຄວາມອ່ອນໄຫວຫຼາຍ, ຕົ້ນທຶນການຜະລິດເພີ່ມຂຶ້ນໃນທຸກດ້ານ, ເຮັດໃຫ້ບໍລິສັດບໍ່ມີທາງເລືອກ ນອກຈາກຕ້ອງໄດ້ປັບຂຶ້ນລາຄານຳຜູ້ບໍລິໂພກ ເພື່ອແບກຫາບຕົ້ນທຶນທີ່ສູງຂຶ້ນ. ໃນຂະນະດຽວກັນ, ຄວາມຕ້ອງການສິນຄ້າໃນທົ່ວໂລກຍັງຄົງເພີ່ມຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ເກີດຄວາມຕຶງຕົວຂອງສິນຄ້າໃນສາງ ຫຼືວ່າໃນສະຕັອກ, ເຊິ່ງຍິ່ງເປັນການຊ້ຳເຕີມແຮງກົດດັນດ້ານລາຄາໃນຕະຫຼາດໂລກໃຫ້ສູງຂຶ້ນຕື່ມອີກ.